ເພິ່ນຍັງບໍ່ທັນກິນເຂົ້າ ແລ້ວກະບ່າວແກ້ວກໍຍັງບໍ່ທັນກິນເຂົ້າຄືກັນເນາະ ພີ່ນ້ອງເນາະ. ພໍດີບ່າວແກ້ວ ພໍດີບັງເອີນນ້ອງເພິ່ນຢາກເຂົ້າ ຍັງບໍ່ທັນກິນເຂົ້າເຊົ້າ ແລ້ວກະເລີຍໃຫ້ນ້ອງເພິ່ນຕົ້ມ ພີ່ນ້ອງເນາະ ຕົ້ມໝີ່ກິນ ພີ່ນ້ອງເນາະ ພີ່ນ້ອງ. ສູ້ໆ ສູ້ໆ. ໃຜໂທຫາ? ຊຸດໃໝ່ຍັງຕາຍ. ໂອ້ ລຸກຄັກບາດນີ້ ນ້ຳຍັງບໍ່ພົດຕິອັນນີ້. ໂອ້ຍ ຂວດ. ໂອ້ຍ ເຫ່ຍໃສ່ມືຊ້ຳ. ພໍເບິດແລ້ວບໍ່ອ້າຍ ທາງງົບເຮັດເຮືອນເຮັດຫຍັງເພິ່ນ? ຍັງເດ້ ທາງເຮືອນທາງຍັງບໍ່ທັນມີ. ຫ້ອງນ້ຳຫັ້ນນະ. ໂອ້ ຫ້ອງນ້ຳນະພໍເບິດແລ້ວ. ພໍເບິດແລ້ວແມ່ນບໍ່? ໂດຍ ພໍເບິດແລ້ວ. ມາໄໝ ຊິປ້ອນນີ້ ເອົາບໍ່ ຊິປ້ອນນີ້. ປ້ອນໃສ່ຜ້າຊະເນາະ ໃສ່ຜ້າ. ເຮົາກິນເຂົ້າແລ້ວກໍອອກມາເລີຍເດ້. ເປັນຈັ່ງໃດ ແຊບຢູ່ຫາ? ແຊບ. ແຊບ. ເອົາ ມາ ມາ. ຢາກຈ່ອຍໆ ນ້ອງຊາຍ ຂາດສານອາຫານບໍ່ລະ? ອ້າວ ສະບາຍດີເດີ. ໂດຍ ຊິເຮັດຫຍັງຫຳ? ຊິຕົ້ມໝີ່. ເຮົາຈັກຫໍ່ເຈົ້າ? ເຈົ້າຍັງບໍ່ທັນກິນເຂົ້າຕິ? ເອີ ເຈົ້າເດ້? ຂ້ອຍກໍຍັງຄືກັນ. ເອົາຈັກຫໍ່ເຈົ້າ? ເອົາຈັກຫໍ່ເຈົ້າ? ບໍ່ ເອົາແກ້ວ. ຊິເອົາຈັກຫໍ່ແຫຼະ ແຕ່ລະເທື່ອຈະຕົ້ມຈັກຫໍ່? ຫໍ່ດຽວ. ຫໍ່ດຽວ. ບໍ່ແກ້ວເດ້. ເອົາຈັກຫໍ່ ກິນເບິດບໍ່? ເອົາ ກິນເບິດຫໍ່ໜຶ່ງ. ເອົາສາມຫໍ່ໄປ. ໂອເຄ ເອົາສາມຫໍ່. ເອົາ ກ່ອນອື່ນກໍຂ້າທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ວ່າຢູ່ໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວສະພານບຸນເດີ ພີ່ນ້ອງເດີ. ເປັນຊ່ອງໃໝ່ຂອງບ່າວແກ້ວ ພີ່ນ້ອງເອີຍເນາະ. ພໍດີນ້ອງສາຍຟ້າຊິຕົ້ມໝີ່ໃຫ້ບ່າວແກ້ວກິນ ພີ່ນ້ອງເອີຍເນາະ. ພໍດີໝີ່ນີ້ກະໝີ່ທີ່ວ່າເອື້ອຍໃຈດີເພິ່ນຝາກມາແຕ່ໄທ ພີ່ນ້ອງເອີຍເນາະ. ເພິ່ນຝາກເປັນເງິນມາ ແລ້ວກະບ່າວແກ້ວໄປຊື້ ແລ້ວກະພໍດີນ້ອງເພິ່ນຍັງບໍ່ທັນກິນເຂົ້າ ແລ້ວກະບ່າວແກ້ວກໍຍັງບໍ່ທັນກິນເຂົ້າຄືກັນເນາະ ພີ່ນ້ອງເນາະ. ພໍດີບ່າວແກ້ວ ພໍດີບັງເອີນນ້ອງເພິ່ນຢາກເຂົ້າ ຍັງບໍ່ທັນກິນເຂົ້າເຊົ້າ ແລ້ວກະເລີຍໃຫ້ນ້ອງເພິ່ນຕົ້ມ ພີ່ນ້ອງເນາະ ຕົ້ມໝີ່ກິນ ພີ່ນ້ອງເນາະ. ກະບ່າວແກ້ວກໍຊິກິນນຳຢູ່ ພີ່ນ້ອງເອີຍເນາະ. ນ້ອງເພິ່ນວ່າຊິຕົ້ມສັກສາມຫໍ່ ສາມຫໍ່ນີ້ພໍບໍ່ຫຳ? ໂອ້ ເຈົ້າກິນສອງ ເຮົາກິນຫໍ່ໜຶ່ງ. ເຈົ້າຊິແບ່ງໄດ້ບໍ່ ຄົນງາມ? ຮະ ແບ່ງໄດ້ບໍ່? ບໍ່ໄດ້. ຄົນຫຼໍ່. ເອີຍ ໄປ ບາດນີ້ພີ່ນ້ອງເອີຍ ຈວດຈາດກັບນ້ອງຄົນຄອງໃຈຄືກັນ ຄືເກົ່າ ພີ່ນ້ອງເອີຍເນາະ. ເພິ່ນວ່າຊິຕົ້ມໝີ່ໃຫ້ບ່າວແກ້ວກິນ. ເອີ ນ້ອງໃຈດີ. ໂອ້ຍ ຕິດຢູ່ບໍ່? ຢ່າປົງແບບນັ້ນແມ່. ບໍ່. ຄ້າງ ຄ້າງ ໂທ້ ຮຸ້ຍ ໄປເອົານ້ຳໃໝ່ແລ້ວ. ຊິໄປເອົານ້ຳໃໝ່ ເດ້ ຂີ້ເຫຍື້ອເຂົ້າແລ້ວ. ໄປເອົານ້ຳໃໝ່ໂລດ. ເບິ່ງຊິດັງໄຟໃຫ້ມັນລຸກກ່ອນ. ຈັກເພິ່ນດັງແນວໃດ ໄຟກໍຍັງບໍ່ລຸກ. ໄປເອົານ້ຳໃໝ່ໂລດ. ໄປກໍດີນະ. ເປັນປີສາງ ກໍໄຟຖືກນ້ຳ. ເບິ່ງ ເບິ່ງ ອັນສີດັງໄປ ເຈົ້າໄປເອົາໂລດ. ຕິດ ຕິດແລ້ວເດ້. ຕິດແລ້ວຈະໃສ່ອັນນີ້ ອັນນີ້ໃຫ້ມັນອອກ ໃຫ້ມັນອອກ. ເອົາໃໝ່ນີ້ ໝົດແລ້ວ. ຕິດໝົດເລີຍ. ຕິດ. ໄປ. ໂທໄດ້ບໍ່? ແມ່ ໃຜໂທ? ແມ່ເຈົ້າຂອງ. ດີແລ້ວນະ ເພິ່ນໂທມາ. ໂອ້ຍ ໄຟກໍມອດ ພີ່ນ້ອງເອີຍ ຊິໄດ້ກິນຢູ່ບໍ່ນໍ? ໂອ້ຍ ຊິເຄຍກໍລຳບາກ ບໍ່ມີຖ່ານ. ເປັນໄດ້ໃດວະ ມາລົງໂຄງເຄງ. ເອີຍ ບໍ່ໄຫວ ບໍ່ໄຫວ ພີ່ນ້ອງ ສູ້ໆ ສູ້ໆ. ໃຜໂທຫາ? ພໍ່ ພໍ່ບໍ່? ພໍ່ຢູ່ໄທ ພໍ່ຢູ່ໄທ. ວິ ວິ ຊິໄດ້ກິນຢູ່. ໂອ້ຍ ດັງໄຟກໍລຳບາກ ພີ່ນ້ອງເອີຍ. ນ້ຳຖືກເຕົານະ ກິນນີ້ນະ. ບໍ່ ນ້ຳຝົນຕົກເມື່ອຄືນນີ້ມັນພາເຂົ້າ. ຢ່າ ຢ່າອອກຕິ. ຄວັນນີ້ອະລິ. ຈະດຶງສາຍໄຟມາ ຈະເປີດພັດລົມໃສ່ເລີຍ ເຮົາເຮັດນີ້. ໂອ້ ເຫື່ອໄຫຼໄຂ່ຍ້ອຍມັນ. ມີແຕ່ຂີ້ເຖົ້າມາ ເຮົາເປົ່າເອງມາ ເຮັດບ້ານຕິດ. ໂອ້ ລຳບາກເວີຍ. ບ້າ. ໂອ້ ພີ່ນ້ອງເອີຍ ຄວັນກຸ້ມໆຢູ່ ບໍ່ໄຫວຕິ. ເອີ ວູ້ ຄ້າງເລີຍ ຄ້າງເລີຍ. ວູ້ ລຳບາກແຮງອີ່ຫຼີເນາະ. ເອີຍ ຊິຄຸມເອົາລູກເອົາເມຍແບບນີ້. ຮ້ອນແຮງບໍ່ຫຳ? ໄຫ້ບໍ່? ມັນຄວັນ. ບັກຫຳໄຫ້ ພີ່ນ້ອງເອີຍ. ບໍ່ໄດ້ໄຫ້ ແຕ່ມັນຄວັນ. ຄວັນນະ. ເອົ້າ ຄວັນເຂົາ ໄອ້ບິ ເຮົາເບິ່ງ ໄອ້ບິມາ. ບິບໍ່? ເດ້ ລົດລາວລົງມາແລ້ວ. ເອີ ໄອ້ບິລົງມາທາງວັດ ເຮົາເຫັນລົດລາວ. ແມ່ນບໍ່? ແມ່ນ. ເດ້ ແມ່ນອີ່ຫຼີ. ໃສ່ໄຂ່ກ່ອນ. ໃສ່ໄຂ່ກ່ອນບໍ່? ໃສ່ໝີ່ກໍໄດ້ ເອົາໃສ່ໝີ່ກ່ອນກໍໄດ້. ຖ້ວຍຂ້າງຫຼັງຈຳກິນເດ້. ໄປລ້າງໃໝ່. ລ້າງໃໝ່. ກໍເຫຼືອຍ້ອຍ. ລະວັງທີ່ສຸດໄໝ້ນີ້ ຢ້ານມັນຕາຍ. ໂອ້ ລຸກຄັກບາດນີ້ ນ້ຳຍັງບໍ່ພົດຕິອັນນີ້. ເອີ ໄອ້ບິລາວຊິແປະ ລາວຈະຊິເອົາລົດເຂົ້າໄດ້. ຫຶ? ໄອ້ບິລາວເຂົ້າ ເອົາລົດລາວເຂົ້າບໍ່ໄດ້ ໄອ້ບິ. ລົດລາວໃຫຍ່. ແຕ່ລາວມີທາງອັນນັ້ນເດ້ ທາງຫຼັງນະ ມີເບາະລົດທາງຫຼັງນະ. ຕົ້ມແຊບໆເດີເຮີ້ຍ. ພໍດີແຫຼະ ບ່າວບິມາແລ້ວກະກິນນຳກັນສາມຄົນ. ແລ້ວສາມຫໍ່ ສາມຫໍ່. ເອົາສາມຫໍ່ເລີຍ. ສາມຫໍ່. ຕົ້ມເຜື່ອແຫຼະເນາະ. ເຜື່ອໄລ່ໄຂ່ຍ້ອຍ. ຊິແຊບຢູ່ບໍ່ນໍ? ແມ່ນກິນຂີ້ໄຂ່ເຈົ້າບໍ່? ໄປ. ຊິໃສ່ຫຍັງບາດນີ້? ເດ້ ໄປລ້າງອັນນີ້ກ່ອນ. ໄປລ້າງອີກ ໄປ. ດຽວເບິ່ງນ້ຳ. ໄປ ໄປລ້າງ. ເອີ ຖ້ວຍເພິ່ນຂໍໃຫ້ໝົດຫັ້ນນະ ມາລ້າງ ໄປ ໄປກ່ອນເດີ ແປັບໜຶ່ງ. ໄປໃສ? ໄປ. ຊິໄດ້ກິນ. ລຳບາກເພື່ອຊິໄດ້ກິນ. ໂອ້ ມັນຫຍັງກະເປື້ອນເບິດ. ຖ້ວຍດຳນ້ຳ. ມັນບໍ່ເກັບ. ສູບໄປຂ້ອຍ. ເດີ ໂຕ່ງນີ້ນຳໄດ້. ມາຢູ່ນະ. ບໍ່ ໄດ້ແລ້ວ. ລ້າງໄວໆ ນີ້ເດີ. ໂອ້ ຫື? ເອີຍ ໃສ່ເຫຍື່ອກ່ອນພີ່ນ້ອງ. ລ້າງງາມໆ ແດ່ເດີ ຖ້ວຍແດ່ເດີ ສະອາດຄັກເດີ. ໂອ້ ລຸກຄັກບາດນີ້ ຫຳເອີຍ. ໂອ້ຍ ໃສຄົນລ້າງຖ້ວຍນະ? ລ້າງມັນສະອາດເດີ ຫຳເດີ. ສັນໄລ ສູບນ້ຳອີກ. ກະຊາມຈັກປະແຖວໃດລະ? ຜືນຢາກປຽກພີ່ນ້ອງ. ຫາເມີຍ ມາຮັບໂທລະສັບແມ່. ໃສ່ບ່ວງນະ ເອົາມາແມ່. ລ້າງຢູ່ແລ້ວ. ເອົາມາບັດນີ້. ຄືເອົາການດຽວ. ຄົນສອງຄົນໃດ໋ ສາມຄົນໃດ໋ ກັບບ່າວບີໃດ໋. ກວມໄວ້ຖ້ວຍນະ ໃຫ້ນ້ຳມັນສະເດັດ. ທັບໄຂ່ລົງ. ຜັດຈັ່ງໃດ ຍັງໃບຂອງເຈົ້າຍັງບໍ່ທັນໄດ້ລ້າງ. ຮະ? ຍັງບໍ່ທັນໄດ້ ຂອງເຈົ້າໄດ້ບໍ່ລ້າງ. ທັບໄຂ່ບັດນີ້. ທັບໄຂ່. ອ້າວ ບ່ວງ ປະ ນ້ຳຍັງບໍ່ພົດ. ຢູ່ໃສ? ໄຂ່ບໍ່? ມາ ຊິທັບມາ. ມາ ທັບ ທັບໄດ້. ທັບເອງບໍ່? ເຈົ້າຈັກໜ່ວຍ? ສີ່. ສອງພໍແລ້ວ. ສີ່ພໍ. ເອົາ ສີ່ກໍໄດ້. ໃສ່ສີ່ບໍ່? ສີ່ໜ່ວຍແລ້ວນະ. ຍັງຢູ່ບໍ່? ຍັງຢູ່. ໂອ້ຍ ຂວດ. ໂອ້ຍ ເຂຍໃສ່ມືຊ້ຳ. ເອົາ ມາ ໄປລ້າງ ໄປລ້າງມືເຈົ້າ. ໂອ້ຍ. ຮ້ອນຄັກຮ້ອນແນ່ພີ່ນ້ອງເອີຍ. ຍັງບໍ່? ຊີມເບິ່ງດູຫຳ. ພໍດີບໍ່? ມາຈັບເບິ່ງດູ ຊິຊີມ. ເຂົາວ່າສຸກແລ້ວໄດ໋ນີ້. ໂດຍ. ປັບ ມັກສາວ. ແຊບແລ້ວພີ່ນ້ອງ. ໜ້າຕາເປັນແບບນີ້ພີ່ນ້ອງເອີຍ ຊິແຊບຢູ່ ຕົ້ມໝີ່. ເອີ ໄອ້ບີລາວເປັນບໍ່ມາວະ? ລາວມາແລ້ວ ລາວເປີດຄລິບຢູ່ພຸ້ນ. ໄປ ບໍ່ຮ້ອນຕິ? ເຮີ້ຍ ໄປ ໄປແລ້ວ ນ້ອງສີຟ້າໄປແລ້ວ. ໄປພີ່ນ້ອງເອີຍ ກິນໝີ່. ເຮີ້ຍ ເຮີ້ຍ ຖ້ວຍເຈົ້າເດ້. ໄປ ໄປເອົາໄປ. ໂທ້ ພໍ່ແມ່ພີ່ນ້ອງເອີຍ. ມາ ຕັກເລີຍບາດນີ້ ຫຳເອີຍ. ເອີ ບາບີກຳລັງຍ່າງມາ ພໍ່ແມ່ພີ່ນ້ອງເອີຍເນາະ. ໄປ ຂັບລົດໄຖ ໄປ ຂຶ້ນມາ ຂຶ້ນມາ. ໄຄແນ່ ເຢັນແລ້ວ. ໂຕໃດ ໂຕນີ້ຂອງຂ້ອຍ. ນີ້ກໍເຕັກເລີຍ ມັນຕົກ ມັນເຂົ້າຂີ້ໝ້ຽງ. ມາຕັກ ໂອ້ຍ. ມັນຄືບໍ່ເປັນກ້ອນວ່າໄຂ່? ເປັນຕາແຊບແທ້. ໂອ້ຍ ຢາກໃຫ້ເປັນກ້ອນກໍໃສ່ເປັນໜ່ວຍແຫຼະ. ອໍ ໜ້າຕາເປັນຕາແຊບແທ້ພີ່ນ້ອງ. ພໍດີບ່າວບີເພິ່ນມາພີ່ນ້ອງ. ຕັກເປັນບໍ່? ມາ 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 ອ້າຍຊິຕັກໃຫ້. ເປັນຕິ? ວ້າວ ເອີຍ ເຮຍຊ້ຳ. ໂດຍ ໂດຍ ສະບາຍດີເດີ. ສະບາຍດີເດີ. ມາ ມາ ກິນໂຕໝີ່ໄດ໋. ແມ່ນ ໂອ້ ຄັກໆ. ເອົານ້ຳໃຫ້ເຮົາແດ່ ເອົານ້ຳໃຫ້ເຮົາແດ່. ມາ ສະບາຍດີເດີ ຄືຢາກກິນຈ່ອຍ. ຢາກຈ່ອຍແຫຼະ. ຂາດສານອາຫານແລ້ວ. ຈ່ອຍ ຈ່ອຍແນວໃດ ທຳກໍບໍ່ໄດ້ໄປຕິດນຳເພິ່ນ ກໍວ່າຈ່ອຍເບິ່ງໜ້ານະ. ຢາກຈະຈ່ອຍລົງໜ້ອຍໜຶ່ງ. ປີຊື້ອັນນີ້ມາຝາກເຮົາ ຕົ້ມນ້ຳ. ໂອ້ຍ ຄັກແລ້ວບາດນີ້ ກິນຕົ້ມໝີ່ນີ້. ມາ ຂຶ້ນມາ. ໂດຍ ເອົາແມ່ ກິນເຂົ້າແລ້ວຂຶ້ນມາ. ກິນແລ້ວບໍ່? ສະບາຍດີຈັກເທື່ອເລີຍ. ເຈົ້າກໍກິນປະເທົ່າ ເທົ່າລະຕົ້ມໝີ່ຖ້າເຈົ້າຢູ່ໄດ໋ນີ້. ເອົາ ຄືຮູ້ວ່າຊິຂຶ້ນມາ? ອ້າວ ຮູ້ແລ້ວເນາະ. ເຮົາມີ ໄປ ເຮົາຕິດໄປ ຢູ່ຕິດຢູ່ເຮືອນເຈົ້າ. ຢາກກິນຈ່ອຍນະເພິ່ນເນາະ. ແມ່ນ ຈ່ອຍແລ້ວ. ພໍກັບທາງແກ້ວກໍຖືວ່າດົນເຕີບແລ້ວ. ໂດຍ ຂຶ້ນມາພີ້ ຂຶ້ນ ຂຶ້ນ. ໄປທາງໃດມື້ນີ້ອ້າຍ? ກະບໍ່ໄດ້ໄປໃສ ມີແຕ່ມາຫານ້ອງນີ້ແຫຼະ. ມາຫານ້ອງຊາຍ. ໂດຍ ແລ້ວກໍມີແຕ່ໄປເບິ່ງຫັ້ນນະ ເຂົາເຈົ້າເຮັດຫ້ອງນ້ຳ. ຍັງ ຍັງ ຍັງບໍ່ທັນແລ້ວບໍ່? ແມ່ນ ຍັງບໍ່ແລ້ວ ຍັງອີກປະມານມື້ນີ້ມື້ອື່ນ ຄືວ່າສຳເລັດແລ້ວ ມື້ນີ້ມື້ອື່ນ. ມື້ນີ້ມື້ອື່ນຖືວ່າແລ້ວແມ່ນບໍ່? ໂດຍ ມີແຕ່ຊິຈ່າຍຄ່າສ້າງ. ໄດ້ເຂົ້າໄປກໍດົນເຕີບແລ້ວ. ເຈົ້າຄືບໍ່ເຂົ້າໄປ? ໄປ ເອົາໄປອັນນັ້ນ ດຽວນີ້ໄປເຮືອນນ້ອງໆ ນ້ອງໆຊະ. ໂອ້ ອ້າຍກໍໄປຢູ່ມື້ນັ້ນກະ. ມັນຊິບໍ່ດຸດບໍ່? ບໍ່ດຸດບໍ່? ບໍ່ ບໍ່. ໄປຫັ້ນແຫຼະ. ມາເດີ ມາເດີ. ໄປແລ້ວ ຟັງເບິ່ງຕອນແລງ ບາງທີກໍຊິເຂົ້າໄປຢູ່ ພຸ້ນບໍ່? ໂດຍ ພໍດີແຫຼະ. ເຮືອນນ້ອງຟ້າ ນ້ອງຟ້າ ນ້ອງງາ. ພໍເບິດແລ້ວບໍ່ອ້າຍ ທາງງົບເຮັດເຮືອນເຮັດຫຍັງເພິ່ນ? ຍັງເດ້ ທາງເຮືອນທາງຍັງບໍ່ທັນມີ. ຫ້ອງນ້ຳຫັ້ນນະ. ໂອ້ ຫ້ອງນ້ຳນະ ພໍເບິດແລ້ວ. ພໍເບິດແລ້ວແມ່ນບໍ່? ໂດຍ ພໍເບິດແລ້ວ. ມາໄໝ ຊິປ້ອນນີ້ ເອົາບໍ່ ຊິປ້ອນນີ້? ປ້ອນເສື້ອຜ້າຊະເນາະ ເສື້ອຜ້າ. ເຮົາກິນເຂົ້າແລ້ວກໍອອກມາເລີຍເດ້. ເປັນໃດ ແຊບຢູ່ຫາ? ແຊບ. ແຊບ. ມາ ມາ. ຢາກຈ່ອຍໆ ນ້ອງຊາຍ ຂາດສານອາຫານບໍ່ລະ? ໜ້າແບບຢາກອັນແຫຼມໆໜ້ອຍໜຶ່ງເນາະ. ໂດຍ. ແປວ່າໄດ້ຢູ່ຄົນດຽວ? ຄົນດຽວເໝືອນເດີມ. ອ້າຍຍັງບໍ່ມາບໍ່? ຈັກມື້ແລ້ວຄັບ? ມາ ເພິ່ນໄປເຮືອນພໍ່ຊ່າງ. ໄປເຮືອນພໍ່ຊ່າງອີກແລ້ວ. ໄປຫຍັງຫັ້ນນະ? ເດີ ມາເດີ ພໍ່ແມ່ພີ່ນ້ອງ. ໄປເອົາເສື້ອເພິ່ນ ສົ່ງເພິ່ນຢູ່ພຸ້ນ. ໄປເອົາເສື້ອ ໄປເອົາສົ່ງຕິ? ໂດຍ. ມາຄົນດຽວຕິ? ແມ່ນ ມາຄົນດຽວອ້າຍ ບໍ່ໄດ້ຂຶ້ນມາຫາເພິ່ນຫຼາຍມື້ແລ້ວ. ໂທນຳຢູ່ ກໍເລີຍວ່າຂຶ້ນມາຢ້ຽມຢາມເບິ່ງກ່ອນ ເປັນແນວໃດ. ຄືຂຶ້ນມາຊຸດນີ້ຢາກຈ່ອຍໆເນາະ. ບໍ່ໄດ້ກິນເຂົ້າບໍ່ເອີຍ? ກິນ. ເປັນແນວໃດຊະ? ຮະ? ເປັນແນວໃດ? ມັນເປັນແນວໃດ? ແບບຢາກໂວບໆລົງຫັ້ນນະເນາະ. ແມ່ນ ອ້າຍກໍມາທວງວ່າເປັນຫຍັງຄືຈ່ອຍ. ແຕ່ກ່ອນ ແຕ່ກ່ອນເພິ່ນເຄີຍອັນໄດ້ກິນເດ້ ອັນເວົ້າພື້ນກິນຂະໜົມກໍກິນເບິດມື້ເລີຍນະ. ມາແຕ່. ໂອ້ ໄດ້ຫຍັງນີ້ເຮີ້ຍ? ປາກະປ໋ອງກັບອັນໝີ່ບໍ່? ແມ່ນ. ໃຜຊື້ມາໃຫ້ແກ້ວບໍ່ ອ້າຍແກ້ວ? ແມ່ນແຫຼະ. ໂອ້ ຖືກເລກບໍ່ອ້າຍ? ແມ່ນ. ຖືກເລກ ມາແຕ່ຝັ່ງໄທພຸ້ນແຫຼະ. ແມ່ໃຈດີບໍ່? ແມ່ນ. ດີແລ້ວ. ເອື້ອຍໃຈດີ. ເອື້ອຍໃຈດີບໍ່? ໂດຍ ເພິ່ນຝາກເງິນມາໃຫ້. ເພິ່ນຝາກເງິນມາໃຫ້ຕິ? ແມ່ນ. ເຂົ້າໄປນຳກັນບໍ່ ເຮືອນນ້ອງອູນ້ອງອີ? ໄປ ໄປ. ໄປແລ້ວ ວ່າຊິຂຶ້ນພຸ້ນເລີຍ ຊິຂຶ້ນ. ແມ່ນໆ ໄປລອງເບິ່ງ ພໍດີ ເຮືອນນ້ອງໆເພິ່ນກໍຄືຮູ້ຫັ້ນແຫຼະ ແລ້ວກໍ ໂອ້ ຍັງລຳບາກຫຼາຍຢູ່ ບ່ອນຊິຢູ່ກໍຍັງບໍ່ມີຫັ້ນນະ. ອ້າຍກໍເຂົ້າຢູ່ມື້ນັ້ນນະ ມັນເຈົ້າບໍ່ມາ. ນ້ອງອູນ້ອງອີບໍ່? ແມ່ນລະ. ໃຊ່ວ່າຍັງບໍ່ທັນກິນເຂົ້າບໍ່ລະ? ຍັງ. ກິນເຂົ້າເຊົ້າບໍ່ນີ້? ວ່າຢູ່ເນາະ. ບໍ່ແກ້ວວ່າຍັງ. ມັນ 12 ໂມງແລ້ວ ຫາກິນເຂົ້າເຊົ້າ. ບ່າຍໂມງແລ້ວໃດ໋. ບ່າຍແລ້ວບໍ່? ແມ່ນ. ອ້າວ ຄືເລັວແທ້ວະ. ບໍ່ໄດ້ເດ້ເຮີ້ຍ ເປັນກະເພາະໄດ້ຈັກໜ້ອຍ. ວ່າຢູ່ເຈ້ຈ່ອຍເນາະ ສົງໄສບໍ່ໄດ້ກິນເຂົ້າເບິ່ງນີ້. ກິນ. ເຂົ້າກິນບໍ່ແມ່ນເບິດແລ້ວບໍ່ຈັກລະ? ຍັງ. ຍັງຢູ່ບໍ່? ໂດຍ ຍັງຫຼາຍບໍ່ເອີຍ? ຍັງຫຼາຍຢູ່. ຫຶ? ຍັງຫຼາຍຢູ່. ຢາກອັນ ວບລົງໜ້ອຍໜຶ່ງພໍ່ພີ່ນ້ອງເອີຍ. ແຕ່ເກົ່າບໍ່ອ້ວນນະ. ເອີ ນັບມື້ແລ້ວ. ວ່າແຫຼະ ຄົນຢູ່ຜູ້ດຽວເນາະ ມີແນວຄິດຫຼາຍ ບໍ່ຈັກຊິໜຶ້ງເຂົ້າອີ່ຫຍັງຕ່າງໆ ມັນກະຄິດຫຼາຍ ແລ້ວກະເລີຍຢາ. ອ້າຍລະໄປຍັງບໍ່ມາບໍ່ຫຳ? ກິນເຂົ້າກໍບໍ່ແຊບແລ້ວຜູ້ດຽວ. ບໍ່ລະ? ຍັງ. ກັບເດັກນ້ອຍແຫຼະ ຕາມພາສາແຫຼະ ບາງທີເບິດມື້ບໍ່ກິນ ບໍ່ໄດ້ກິນກໍໄດ້ ຫຼິ້ນໂທລະສັບຫັ້ນນະ. ແມ່ນ. ມັນບໍ່ມີຄົນອັນ ຄົນບອກຄົນຫຍັງເດ້ ກະຢູ່ໄປແບບນີ້ແຫຼະ. ບໍ່ມີຄົນແຕ່ງພາເຂົ້າໃຫ້ກິນ. ປ້າເອີຍ. ນີ້ແຫຼະຫຼານຂ້ອຍຊ່ຳນີ້ ປະມານອາຍຸ 11 12 ປີ ຍັງແຕ່ງພາເຂົ້າໄດ໋ ແຕ່ງພາເຂົ້າເພິ່ນກິນ ຍົວະເພິ່ນກິນໄດ໋. ເນາະ. ນີ້ແຮ່ງຄັກລະ ຢູ່ຜູ້ດຽວຊ້ຳ ຊິກິນ ຫຍັງຢູ່ຫຍັງເນາະ. ແມ່ນ ກິນເຂົ້າກໍບໍ່ແຊບ ກິນກໍບໍ່ມີຊ້ຳນະ. ເບິດແລ້ວບໍ່ໄຂ່ລະ? ຍັງ. ຍັງຫຼາຍບໍ່? ຍັງບໍ່ຫຼາຍປານໃດ. ຍັງບໍ່ຫຼາຍປານໃດ. ນີ້ກໍກຸ້ມດົນຢູ່ ແຄມກິນແບບ ກິນແຕ່ສ່ຳນ້ອງໆຫັ້ນນະ. ບຸນທະວີບໍ່ໄດ້ເອົາໝູ່ມາເລີຍຕິດຽວນີ້? ບໍ່ໄດ້ມາເລີຍ. ຮະ? ບໍ່ ບຸນທະວີເພິ່ນໄປ ເພິ່ນບໍ່ໄດ້ ໄປຫຼິ້ນເນາະ. ຮ້ອນເນາະ. ຮ້ອນເອົ້າອີ່ຫຼີ. ເອົ້າອີ່ຫຼີ ຄືຝົນຊິຕົກເລີຍ. ຝົນຕົກໄດ້ ແຂ່ງຝົນມານີ້ກະ ຕົກຢູ່ໃສ? ແຖວໂຮງຮຽນນັ້ນແຫຼະ. ດຽວນີ້ໃດ ດົງຫີນຕົກດຸອີ່ຫຼີໃດ. ຕົກຍາມມັນເດ້. ບໍ່ ຄັນຂຶ້ນໄປທາງບ້ານອ້າຍບໍ່ມີຕົກ ບໍ່ມີຝົນ. ຢູ່ນີ້ຫາກະຕົກມື້ຄືນນີ້ໃດ. ຕົວນີ້ບໍ່? ແມ່ນ ສອງສາມມື້ຫຼັງແຮງຢູ່. ບໍ່ເຂົ້າໃຈ ຜ້ານີ້ມັນຄືແບບໂຕອອກໂຕບໍ່ອອກເນາະ. ເອົາ ຝົນບໍ່ຕົກເດ້. ໂຕນັ້ນຄືວ່າຂຽວຄັກອີ່ຫຼີເນາະ. ຂະໜາດຢອດກ້ອນນີ້ ມັນກໍຢາກແຕກ ສອງມື້ໜຶ່ງເດ້ ສອງສາມມື້ນີ້ ບໍ່ ລື່ນກັນນະ. ນີ້ກໍກຳລັງເດ້ນີ້ ຈັກໜ້ອຍເຈົ້າມາອີກປະມານທິດກໍເປັນພຸ່ມແລ້ວເດ້. ວານນີ້ຕາຍເບິດເລີຍ ເຂົ້າແຖວນີ້ແຫ້ວເບິດ ແຖວນີ້ນະ ໃບມັນເຫຼືອງເບິດແລ້ວ. ຢູ່ບ້ານເຈົ້າບໍ່? ບໍ່ ຢູ່ນີ້ແຫຼະ ມື້ວານນີ້. ເອີ ແລ້ວຝົນຕົກມາໃສ່ຮະ. ແມ່ນ ຝົນຕົກໃສ່ມື້ຄືນນີ້ກໍຂຽວ. ກິນນ້ຳເດ້ ກະບາບນ້ອງຊາຍ. ຄືນ້ອງສາຍຟ້າຂາດນ້ຳມື້ນັ້ນແຫຼະ ບໍ່ໄດ້ກິນນ້ຳ ກະເຫຼືອງ. ໂອ້ ຄົນເຮົາບໍ່ໄດ້ກິນນ້ຳ ຄົນຕາຍເດ້ເວີຍ ຄົນຢູ່ຖ້ຳບໍ່ໄດ້ກິນເຂົ້າ ເພິ່ນກິນນ້ຳຍັງບໍ່ຕາຍ. ຍັງບໍ່ຕາຍ. ເອີ ຖ້ານ້ຳນີ້ ໂອ້ ຄັນຂາດນ້ຳນັ້ນແລ້ວ ຂາດນ້ຳຂາດໃຈແລ້ວແຫຼະ. ກິນ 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 ໃຫ້ມັນຕຸ້ຍຄືເກົ່າ. ຕຸ້ຍຄືເກົ່າດອກ. ໜ້າມືດເລີຍ ຫາກິນກົບກິນຂຽດກິນປາໄປບາດນີ້ຫຼາຍ. ເອົາບໍ່ ໝາກເບັດຊິຊື້ມາໃຫ້? ເອົາມາໂລດ. ໄປເລົາຄັນໄວ້ແລ້ວເດີ ເອບີຊື້ມາໃຫ້ເດີ. ເລົາເປັນຢູ່ບໍ່? ເປັນຢູ່. ເດ້ ໄປຕັດເອົາໄມ້ໄຜ່ ເຮັດໄດ້ບໍ່? ໄມ້ໄຜ່ມັນບໍ່ໄດ້. ໄມ້ໄຜ່ຫຍັງຈຶ່ງເຮັດໄດ້? ມັນຕ້ອງໄມ້ໄຜ່ປະບ້ານຈັ່ງໄດ້. ໄດ້ຊື້ຊາຍກັບເບັດມາໃຫ້ເດີ ພໍໄດ້ໃສ່ກິນນັ້ນແຫຼະ ເຮັດໄວ້. ໄດ້ຄືກັນ ອ້າຍກໍເຄີຍເຮັດຢູ່ ໄປເລົາ. ມັນເລົາບໍ່ໄດ້ເດ້ ແຕ່ມັນຢາກແຕກເດ້ ຄັນເຮົາເລົາເລີຍ. ຊິເອົາງາມສ່ຳໃດເດ້ ຄັນເບັດ ພໍມັນໃສ່ໄດ້ກໍໂອເຄນະ ຄັນຄົນມັນໝານນະ ເບິ່ງບໍ່ຊົງດອກ ເບິ່ງຄົນ ແຕ່ເພິ່ນເວົ້າ ໝານໄດ້. ມື້ວານນີ້ເພິ່ນໄປຂຸດກໍໄດ້ກົບຢູ່. ໄດ້ກົບບໍ່ວານນີ້? ແມ່ນ. ເຮັດແນວໃດກິນ? ບໍ່ແກ່ຍັງບໍ່ລືມ 10 ພັນໃດ ລົງກັນບໍ່ໄດ້ໃດ. ລົງເງິນກັນບໍ່? ລົງເງິນກັນໄດ້ວານ. ລົງເງິນກັນແບບໃດນະ? ເອີ ເຈົ້າ ບໍ່ແກ້ວວ່າເຮົາໄດ້ ຂຸດໄປເຮັດກະປູ ຮົາຂຸດໄປເລື້ອຍ ໄປເຫັນຕີນກົບອອກມາ. ລາວກໍໄດ້ຖຽງກັນໃຫ້ເຮົາ ລາວກໍເມືອ ບາດນີ້ລາວກໍລືມເລີຍ ເຮົາກໍລືມ. ບໍ່ ເຈົ້າກໍລືມ ລາວກໍລືມເລີຍແມ່ນບໍ່? ລືມເລີຍ ພາກັນເມືອ ເມືອໄປເມືອ ເຈົ້າກໍເມືອເລີຍ ເອົາມາໃຫ້ລະເດ້ ເຊົ້ານີ້ກະ ກົວລະ 10 ພັນ ແສນປາຍລະເດ້. ແຕ່ກໍດີແລ້ວ ສະພາຍ ບໍ່ຕຸ້ຍກໍຢ່າຈ່ອຍແຫຼະ ດີແລ້ວ. ຈັກໜ້ອຍຊິອ້ວນ. ອ້ວນມັນຍາກ ຂີ້ຮ້າຍ. ບໍ່ມີຊົງຊິນຸ່ງອີກ ຍາກເລີຍ. ແຕ່ຈ່ອຍກໍຢ່າຈ່ອຍເກີນໄປເດີ້ເວີຍ ເລີ່ມຕານີ້ມີໂລ້ຂຶ້ນແລ້ວເດີ້. ຈ້ອງແຕ່ໂທລະສັບແລ້ວເບິ່ງນີ້ເນາະ. ຂອງກິນຂອງຢູ່ມັນກະບໍ່ຄືເກົ່າເລີຍເດ້ ແຕ່ເກົ່າຍັງວ່າແບບທີມງານມາຫຼາຍຄົນ ພໍໄດ້ກິນໄດ້ຢູ່ຢູ່. ເບິດບໍ່? ກິນໃຫ້ມັນເບິດເດີ. ຈັກຫໍນີ້? ບໍ່ໄດ້ເດີ ບໍ່ແກ້ວ ຈະວ່າ ສາມຫໍ. ສາມຫໍ ຕົ້ມເພື່ອເຈົ້າຫັ້ນແຫຼະ ແຕ່ເຈົ້າບໍ່ກິນນຳ ເສຍໃຈ. ເຂົ້າມາແລ້ວ. ຂ້ອຍເສຍໃຈແລ້ວເດ້ນີ້ ຂ້ອຍເສຍໃຈ. ກິນເຂົ້າມາແລ້ວ ມາ ສາຍຟ້າກິນຄົນດຽວ. ສະບາຍດີເດີ. ສະບາຍດີເດີ. ດົນແລ້ວບໍ່ໄດ້ເຈີກັນ ໂອ້ໂທ້ ຫາຍໜ້າຫາຍຕາອີ່ຫຼີ. ເປັນຈັ່ງໃດ? ໄປທາງນີ້ທາງນັ້ນທາງນູ້ນຢູ່ ພີ່ນ້ອງເອີຍ. ອອກລົດໃໝ່ບໍ່? ອອກລົດໃໝ່. ໂອ້ ຄັກເລີຍນະ ເທົ່າໃດນະ? 15 15 ລ້ານ. ແມ່ນ. ອອກລົດໃໝ່ ເຮົາກໍໄດ້ຂີ່ກ່ອນໝູ່. ຄັກເລີຍ. ນ້ອງສາຍຟ້າໄດ້ຂີ່ກ່ອນໝູ່ເລີຍ. 20,000 ກວ່າບາດ ເອກະສານຄົບ ບໍ່ ເພື່ອນ ຄົບຢູ່ ມັນເປັນຂອງຫວຽດ ຕ່າງປະເທດ ຂອງຫວຽດ ແຕ່ນຳໃຊ້ລາວບໍ່ໄດ້. ເວັບຫວຽດ. ໂດຍ. ຢູ່ບ້ານເຮົາໂອເຄແລ້ວ. ລາວໄປໃສລາວກໍແວງຕຳຫຼວດໄດ້ ລາວໄປ. ບໍ່ຢ້ານດອກ ລາວເປັນທະຫານ. ຕຳຫຼວດໄດ້ແຕ່ແນມ ຄັນໄປກະ ເປັນຫຍັງ? ເພິ່ນບໍ່ເອົາດອກ. ຄືມື້ໃດກະ ມື້ໜ້າເພິ່ນຊິເອົາບໍ່? ບໍ່ ມັນຫຼາຍຄັນເດ້ ເຂົາຂີ່ຢູ່ນີ້ ມີແຕ່ລົດຫວຽດ. ແຊບເວີຍ. ໂດຍ. ກິນເບິດເດີ. ບໍ່ເບິດ. ເກັ່ງຢູ່. ເອົາໃຫ້ເຈົ້າ ອັນນີ້ເອົາຫໍ່ໜຶ່ງ ເຈົ້າວ່າເຈົ້າຊິເອົາສອງຫໍ່. ເບິ່ງນີ້ລົງປະມານໝ່ອງ 2-3 ໂລພຸ້ນແຫຼະ ເບິ່ງໜ້າ 3 ໂລ. ລົງຕິດເບິ່ງແລ້ວວະ? ຍັງ ຍັງ. ຈ່ອຍລົງ. ຈະເບິ່ງຄຸມຕາເພິ່ນນະ ກະຮູ້ແຫຼະ ເຂົ້າໂວບແຫຼະ. ຕາຢາກໂລຂຶ້ນແຫຼະເນາະ. ແມ່ນ ທຳຕິດຜູ້ສາວແລ້ວ. ເນາະດະ. ກຳລັງອັນຊິເຂົ້າໂໝດປຸບ ກັບເຂົ້າສູ່ໂໝດອັນ ໂໝດອັນຫຍັງວະ ໂໝດດັ້ງເດີມບໍ່ ສາຍຟ້າ? ອາບຢູ່ບໍ່ນ້ຳເວີຍ? ມື້ຄືນບໍ່ໄດ້ອາບ. ບໍ່ ນ້ອງຊາຍ ຮະ? ມື້ຄືນຍັງບໍ່ໄດ້ອາບ. ເປັນແນວໃດຄືບໍ່ອາບ? ເຫັນບໍ່ ເຫັນບໍ່ ເຈົ້າມາແລ້ວເພິ່ນວ່າບໍ່ໄດ້ອາບໃດ໋ ບັດຂ້ອຍມາຖາມແລ້ວອາບ ເພິ່ນວ່າໃດ໋. ເອົ້າ ເວົ້າມື້ຄືນບໍ່ໄດ້ອາບ. ຕົວະເຮົາຕົວະບໍ່ໄດ້ ເຮົາແນມເບິ່ງບາດດຽວກໍຮູ້. ເຮົາເວົ້າມື້ຄືນ ຮູ້ວ່າຊິເວົ້າຫຍັງພຸ້ນນາ. ເຮົາເວົ້າມື້ຄືນເຮົາບໍ່ໄດ້ອາບ ເຮົາບອກແລ້ວເດ້ ບໍ່ແກ້ວ. ຄົນຜູ້ນີ້ ເຈົ້າຊິເວົ້າຫຍັງອະ ອ້າຍຮູ້ເບິດ. ໂອ້ ເຈົ້າບໍ່ຮູ້ເລື່ອງໜຶ່ງ. ເລື່ອງຫຍັງ? ບໍ່ຮູ້ວ່າເລື່ອງເຮົາຊິໄປຈະບໍ່ແກ້ວມື້ນີ້ ເຈົ້າຮູ້ວ່າເຮົາຊິໄປໃສ? ໄປຫາອັນແມ່ເຖົ້າເຈົ້າ. ບໍ່ແມ່ນ. ໄປຫາພໍ່ແທ້ໆເຈົ້າ. ບໍ່ແມ່ນ. ບໍ່ເຫຼືອ. ຈະເອົາເງິນໄປຝາກລາວບໍ່? ມີຫຍັງໄປຝາກລາວ? ຄິດຮອດລາວບໍ່ ຈຶ່ງຢາກໄປຫາ? ໄປຫຼິ້ນນຳ. ໄປຫຼິ້ນນຳລາວ. ແມ່ນ ຢາກໄປຫາ. ກິນແລ້ວນີ້ບໍ່ ຊິພາກັນໄປ? ໂດຍ. ໄປກໍໄປ. ເຈົ້າເດ? ໄປນຳຄືກັນ ຢາກຊິໄປ. ບໍ່ແກ້ວໄດ້ ກໍຊິອອກມາເລີຍ ກະທາງເມືອ ແບກໄປໜ້ອຍໜຶ່ງກໍຮອດແລ້ວ ບ້ານແມ່ເຖົ້າສາຍຟ້າ. ບ່ອນໃດ ບ່ອນໃດ? ນາ ທາງລົງມັນບ້ານຫຍັງໃກ້ໆນີ້ ບ້ານພັງໂຮນີ້. ເປັນໃດຄືຢາກໄປຫາລາວລະ? ບໍ່ແກ້ວ ບໍ່ແກ້ວຊິພາໄປ. ຢາກໄປບໍ່ແຫຼະ? ໄປ. ໄປກໍໄປ. ເພິ່ນຊວນແຕ່ດົນແລ້ວ. ແຕ່ວ່າລາວຊິຢູ່ຢູ່ບໍ່ ບັນຫາ ບໍ່ແມ່ນອອກນາບໍ່? ນາເຮົາກໍຮູ້ນີ້. ໄປນາກໍໄປລອງເບິ່ງ. ແຕ່ລົດຈັກໄປບໍ່ໄດ້ເອີນາ. ໄດ້ ອ້າຍນະໄປໄດ້ເບິດນີ້. ຂໍແຕ່ມັນມີຄັນໄຕ່ໄປສະບາຍ. ມີຄັນ ນ້ອຍແກ້ວ 100% ຍາກເດ້. ຍົກລໍ້ເອົາລະ. ຄັນມາລະ 100%. ເພິ່ນວ່າຢ່າຢຽບເຂົ້າເຂົາໄດ໋. ແຕ່ມັນມີໂຮງຮຽນນຳພ້ອມ. ຈັກໜ້ອຍບໍ່? ເພິ່ນກິນແລ້ວບໍ່? ກະບໍ່ຮູ້ ບາງເທື່ອກໍບໍ່ໄດ້ໄປດອກ ເວົ້າໄປຊື່ແຫຼະ ມັນຊິບໍ່ມີເວລາແຫຼະ ຈັກໜ້ອຍກໍຊິໄດ້ເຂົ້າການ. ເຂົ້າການຕິ? ບໍ່ໄດ້ ໄປ ຈັກໂມງໄປການ? ບໍ່ຮູ້. ບ່າຍ 2 ຈັກໜ້ອຍກໍນີ້ຊິເຂົ້າໄປລວມ. ເບິດບໍ່ສາຍຟ້າ? ບໍ່ເບິດ. ເຈົ້າບໍ່ໄດ້ເຄີຍໄປຫາລາວເລີຍເນາະ ຕັ້ງແຕ່ຕອນນັ້ນພຸ້ນແມ່ນບໍ່? ດົນເຕີບ. ດົນເຕີບແລ້ວ ແຕ່ຊ່ວງນັ້ນ ຕອນເຮົາໄປເກາະ ໄຟໄໝ້ເກາະ ໄປເກາະ ບ້ານພັງໂຮ. ພໍດີບ່າວບີເພິ່ນມາ ພີ່ນ້ອງເອີຍເນາະ. ເອົ້າ ບ່າວແກ້ວກໍປິດຄລິບ ຈົບຄລິບສາກ່ອນ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ສຸກສົມຫວັງລ່ຳລວຍໝົດສູ່ຜູ້ສູ່ຄົນ. ໂດຍ ບາຍບາຍເດີ.